ກ້ອງບົກວ່າບໍ່ເຫັນຫຍັງເລີຍເນາະ ນ້ຳຂຸ່ນ. ຍິງ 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 ໂອ້ ຖືກບໍ່? ຕຸກແກທຸກຄົນ ຕຸກແກ ເຫັນບໍ່? ໂອ້ ຕຸກແກກຳລັງຈ້ອງເບິ່ງເຮົາຢູ່ ເຫັນບໍ່? ໄປທອດກິນສອງຄົນ. ນີ້ຄືສີມືຂອງຕາກ້ອງເດີ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ພົບກັນອີກແລ້ວກັບບັນຍາກາດຍາມຄ່ຳໆມືດໆແບບນີ້ນະທຸກຄົນເນາະ. ຄືມື້ນີ້ເຮົາຊິມາຕາມຕິດຊີວິດຂອງຕາກ້ອງນ້ອຍຂອງເຮົາເນາະ ທີ່ຢູ່ເບື້ອງຫຼັງການຖ່າຍຄລິບວິດີໂອຂອງເຮົາໃນອັນຫຼັງໆ ໃນອັນຜ່ານມາຫຼາຍໆປີນີ້ເນາະ, ຜ່ານມາ 2 ປີພໍດີແລ້ວນີ້. ພໍດີມື້ນີ້ເພິ່ນຊິມາ ຫຼັງຈາກທີ່ເລີກຮຽນແລ້ວ ເພິ່ນຊິມາດຳປາເນາະ, ກໍເລີຍວ່າມານຳລາວເນາະ. ບໍ່ຮູ້ວ່າຊິດຳປາບ່ອນໃດ ເບິ່ງຈາກນ້ຳແລ້ວຄ່ອນຂ້າງຕື້ນຫັ້ນນະ, ແຕ່ກະບໍ່ເປັນຫຍັງທຸກຄົນ ດຽວມາແລ້ວກະເຮົາຊິມາຕາມຕິດຊີວິດຂອງເພິ່ນ ຂອງຕາກ້ອງນ້ອຍເຮົາ ແລ້ວກະຊິມາຈັບປູຈັບປາໄປນຳເລີຍ. ເບິ່ງຕາກ້ອງ ອຸປະກອນມີຫຍັງແດ່? ນີ້ຈະມີ ນີ້ຄືໜ້າກາກເດີທຸກຄົນເດີ ແມັກ ນີ້ໜ້າກາກ ແລ້ວກໍຈະມີນີ້ ອັນນີ້ເຮັດເອງເດີ ຕາກ້ອງນ້ອຍເຮັດເອງ. ນີ້ໄປ ເຮົາຊິໄປລຸ້ນນຳກັນວ່າຕາກ້ອງຊິໄດ້ໂຕແມ່ນຫຍັງເດ້. ບໍ່ແນ່ໃຈວ່າມັນຊິດຳປາໄດ້ບໍ່ ເພາະວ່ານ້ຳຫ້ວຍຄ່ອນຂ້າງນ້ອຍເນາະ, ແຕ່ວ່າເພິ່ນຢາກມາແຮງ ກໍເລີຍວ່າຕາມເພິ່ນມາມື້ນີ້ເນາະ. ລຸ້ນໄປນຳກັນພີ່ນ້ອງເອີຍ. ໂອ້ ລ້ອມຮົ້ວ ຄືພັງຈິງນະ ຄືພັງແລ້ວ. ນີ້ ຕອນນີ້ເຮົາໃກ້ມາເຖິງນ້ຳ ເຖິງນ້ຳແລ້ວທຸກຄົນ ປະມານນີ້. ໂອ້ ນ້ຳນ້ອຍໆໜຶ່ງ ນ້ຳນ້ອຍແຮງ. ຕາກ້ອງຊິດຳປາແບບໃດ ເພາະວ່າເບິ່ງຈາກລັກສະນະຂອງນ້ຳແລ້ວກໍເບິ່ງແມ ຖ້ວມແຕ່ຝາຕີນ ບໍ່ແນ່ໃຈວ່າຊິດຳໄດ້ບໍ່. ແລ້ວກໍອີກຢ່າງ ນ້ຳກໍຂຸ່ນເນາະ ເພາະວ່າຫາກໍຝົນຕົກເຊົາ. ເຂົາບອກວ່າມີ ວ່ານີ້ ປາມີແນ່ນອນ ເຂົາວ່າ. ດຽວນ້ຳໄປເລື້ອຍໆທຸກຄົນ. ແລ້ວກໍສິ່ງທີ່ຂໍ້ຄວນລະວັງຄືເວລາເຂົ້າໄປນ້ຳ ເຮົາຕ້ອງເບິ່ງວ່າມີງູເປັນຫຍັງນອນບໍ່ເນາະ. ຖ້າລະ ຕໍ່ກໍລະນີວ່າເຮົາໄປ ແມ່ນຫຍັງ ໄປຖືກມັນ ຫຼືວ່າໄປອັນນັ້ນ ມັນຊິມາຕົກໃສ່ຫົວ ຕ້ອງລະວັງໜ້ອຍໜຶ່ງ. ແຮງອາຊາ ແຮງອາຊາ ແຮງ ເບື່ອ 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 ເບິ່ງ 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 ຊຶ 他讲了，他有用哈，ມັນໜ້າຈະມີ ບໍ່ມີຫຍັງກໍໜ້າຈະມີປາຄໍ ປາກັງ. ເທີ ເທີ ເທີ. ບໍ່ໄດ້ທຸກຄົນ ພາດເທົ່ານີ້ ຖືກຫີນ. ໄອ້ຍັງນີ້ ໄອ້ຕາຍ. ເຫັນພຸ້ນ ພຸ້ນ ພຸ້ນ ແຈພຸ້ນ ເຫັນບໍ່ ເຫັນບໍ່? ເອີ ຍິງ ຍິງ ເອີ ໄດ້ໂຕໜຶ່ງແລ້ວ ປາຊິວນ້ອຍ. ໂອເຄ ໂອເຄ ເກັບໄປເທື່ອຕົວ ເທື່ອຕົວ ບໍ່ເປັນຫຍັງ. ດຽວໄດ້ ເຂົ້າໄປໃນຫັ້ນມັນມີແຫຼະ ຈະມີພວກ ມັນຄືບາງຄົນບໍ່ຮູ້ເນາະ ຢູ່ພີ້ມັນຈະມີປາດຸກເດີທຸກຄົນ ປາດຸກປ່າເນາະ. ມັນບໍ່ອອກສີດຳໆເລີຍ ແຕ່ວ່າມັນຈະອອກແບບອັນນັ້ນ ແລ້ວກໍມັນມີພິດເວລາມັນຖືກອັນໜວດມັນເນາະ. ອາໂລໂຕ ໄດ້ໄຫ້ຫຼາຍໆທຸກຄົນ. ສັງເກດດີໆເດີ ຕາມກອງໃບໄມ້ມັນຈະມີ. ບັນຫາກໍຄືເຮົາລືມເອົາແບັດເຕີຣີເຊື່ອມມາເນາະ ກໍເລີຍວ່າກ້ອງຂອງເຮົາໃກ້ຊິໝົດໄຟລະ. ໄປ ຕາກ້ອງບອກວ່າບໍ່ມີ ຕ້ອງເດີນທາງຕໍ່ ເຮົາຈະໄປເລື້ອຍໆ ທຸກຄົນ. ຕອນນີ້ກຳລັງດັດແປງເພື່ອບໍ່ໃຫ້ນ້ຳເຂົ້າ ບໍ່ໃຫ້ນ້ຳເຂົ້າໄປໃນເນາະ. ຄືເຂົາບອກວ່າສັງເກດຈາກລັກສະນະຂອງມີປາຊິວຫຼາຍເນາະ ໜ້າຈະມີປາຢູ່ ເຂົາບອກແບບນີ້. ເຂົາຊິລອງດຳລົງໄປໃນວັງໂຕນີ້ ນີ້ເນາະ. ໂອເຄ ລອລຸ້ນນຳກັນທຸກຄົນ ວ່າຕາກ້ອງຊິໄດ້ປາບໍ່. ນີ້ ມື້ນີ້ພໍດີມີຕິດງານ ເຮົາກຳລັງເທຄານບ້ານ ເທຄານບ້ານເນາະ ບໍ່ທັນ ແຕ່ວ່າເພິ່ນຢາກມາຫັ້ນນະ ເພິ່ນມາເອີ້ນ ກໍເລີຍມານຳ. ໂອເຄ ລຸ້ນໄປນຳກັນທຸກຄົນ. ມີປາຊິວຫຼາຍໆ ໂຕນ້ອຍໆ. ໄອ້ເນຍ ໄດ້ຍິນສຽງແມງບິນເນາະທຸກຄົນ. ມາເລື້ອຍໆ. ຕາກ້ອງບອກວ່າມີຄົນທີ່ໄປກ່ອນເຮົາໜ້ານີ້ແລ້ວ ຖືກລົບກວນຫຼາຍ ກໍເລີຍວ່າມັນໜີໝົດ. ຄືຕອນນີ້ບັນຫາຂອງເຮົາກໍຄືເນາະ ຕາກ້ອງບອກວ່າບໍ່ເຫັນຫຍັງເລີຍເນາະ ນ້ຳຂຸ່ນ. ຍິງບໍ່ຖືກ ປານ້ອຍປາແມ່ນຫຍັງບອກໃຫ້ຍິງໝົດເລີຍ ພໍໄດ້ມາແລ້ວຈຶ່ງບໍ່ເສຍທ່ຽວ ເພາະວ່າຝົນຕົກຢ່າງທີ່ເຮົາບອກໄປເມື່ອຕະກີ້ເນາະ ຝົນຕົກແຮງຫັ້ນນະ ມື້ສວຍກໍເລີຍວ່ານ້ຳຂຸ່ນ ບໍ່ເຫັນຫຍັງເລີຍ ເຫັນບໍ່ ເຫັນຈາກແສງໄຟກໍໂອ້ລະ. ໂອ້ ຮະ ໂອ້ ປາດຸກ ປາດຸກເລີຍ ຮາໂລ ປາດຸກມັນໂດດ ອາດຈະມາໝູ່ຍາເຍຍາດາ. ມື້ນີ້ຄືຕ້ອງບອກເລີຍວ່າມາເປັນຕາກ້ອງໃຫ້ ຕາກ້ອງນ້ອຍເຮົານີ້ແຫຼະທຸກຄົນ ມາເນາະ ມາຕາມຕິດຊີວິດຂອງເພິ່ນເບິ່ງ ວິຖີຊີວິດຂອງເດັກນ້ອຍໃນຊົນນະບົດປະມານນີ້ແຫຼະ ບໍ່ຫາກໍບໍ່ໄດ້ກິນເດີ້. ຄັນນ້ຳບໍ່ຂຸ່ນນີ້ໄດ້ແນ່ນອນ ໄດ້ຫຼາຍ ລາວບອກດັ່ງນີ້ ເພາະວ່າປົກກະຕິມາກໍມາເກືອບວ່າມາທຸກຄືນ ທຸກຄືນກໍມານະ ຖ້າບໍ່ມີວຽກບໍ່ມີການຫຍັງ. ຢູ່ຄື ຢູ່ຄື ໂຕໃຫຍ່ ໂຕໃຫຍ່ ໂຕໃຫຍ່ຢູ່ເທິງ ເຫັນມັນ ເຫັນໂຕໃຫຍ່ໂຕໜຶ່ງຂຶ້ນມາທຸກຄົນ. ໄປທາງໃດບໍ່ຈັກ ລອງກົ້ມຫົວນີ້ເບິ່ງ ລອງດຳຫັ້ນນະ. ໂອ້ ມັນວາຍໂພດ ໂຕໃຫຍ່ສ່ວນຫຼາຍວາຍເນາະທຸກຄົນ. ສ່ວນຫຼາຍເຂົາຈະໄດ້ເຫັນແຕ່ກົ້ນຂອງຕາກ້ອງ. ຍິງ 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 ໂອ້ ຈັບແມ່. ໂອ້ ໂຕໃຫຍ່ ໂຕໃຫຍ່ ປາຄໍ່ ປາຄໍ່ທຸກຄົນ. ບອກຕາກ້ອງເຮົາເຫັນຫົວມັນ ແຕ່ວ່າຕາກ້ອງບໍ່ເຫັນ. ເຫັນອະ ນີ້ໆ ຍັງຢູ່ ຍັງຢູ່. ໄວ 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 ຍິງ ຍິງ ຢູ່ບ່ອນໃດ? ຮະ ເທິງອະ? ເອີ ເອີ ໂຄເລ ຖືກບໍ່? ເອີ ນີ້ ປາຄໍ່ ປາຄໍ່ ເບິ່ງຕາກ້ອງ. ຄືຈະມີພາສາອາຂ່າປົນນຳເດີທຸກຄົນເດີ ເພື່ອ FC ທ່ານໃດທີ່ເຂົ້າມາໃໝ່ ແລະ ບໍ່ຮູ້ວ່າກຳລັງເວົ້າພາສາກັນຫຍັງ. ມັນຄືບາງທີເຮົາກໍຈະໄດ້ເວົ້າພາສາອາຂ່ານຳຕາກ້ອງ ເພາະວ່າຕາກ້ອງບໍ່ຄ່ອຍມັກເວົ້າພາສາລາວ. ຕຸກແກທຸກຄົນ ຕຸກແກ ເຫັນບໍ່? ໂອ້ ຕຸກແກ ຕຸກຕາ ຕຸກແກ ເຫັນບໍ່? ອໍ ມີເຊື່ອ ເຫັນບໍ່? ນັ້ນມັນຄືຕຸກແກເດີທຸກຄົນເດີ. ໂອ້ ຢູ່ໃນຕົ້ນໄມ້ໃຫຍ່ ເຫັນບໍ່? ມັນຄືຕຸກແກປ່າ. ນີ້ເຫັນບໍ່ ງູຂຽວ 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 ສົບມັນແຫຼມໆ ໂຕນີ້ຄືບໍ່ຈື່ຊື່ຂອງມັນ ແຕ່ວ່າຕາມທີ່ຂ້ອຍສຶກສາມາ ໂຕນີ້ມັນບໍ່ມີພິດເດີທຸກຄົນເດີ. ໂຕນີ້ບໍ່ມີພິດເນາະ ໂຕນີ້ມັນມີ ແຕ່ວ່າມັນພິດອ່ອນນະ ເຫັນບໍ່? ເຫັນຫົວມັນບໍ່? ລືມຊື່ມັນ ຄືວ່າມື້ວານມື້ຊືນນີ້ຍັງເບິ່ງຢູ່ ເຫັນບໍ່? ສົບແຫຼມໆ ໃຊ່ລະ ນີ້ ງູຂຽວຊະນິດນີ້ມັນພິດອ່ອນເນາະທຸກຄົນເນາະ ມັນບໍ່ເປັນອັນຕະລາຍດອກ. ນີ້ ກຳລັງຈ້ອງເບິ່ງເຮົາຢູ່ ເຫັນບໍ່? ນີ້ ເຫັນແບບເຮົາເດີນຜ່ານແລ້ວກໍມັນກໍຊິໜີແລ້ວທຸກຄົນ. ຢ່າງທີ່ເຮົາບອກໄປ ຜູ້ໃດຈື່ຊື່ສາມາດຄອມເມັນບອກໄດ້ໂຕນີ້ເນາະ. ຄືຢ່າງທີ່ເຮົາບອກໄປ ມັນບໍ່ມີພິດເດີທຸກຄົນເດີ ມີແຕ່ວ່າພິດອ່ອນໆຫັ້ນນະ. ມັນກໍຄືທົ່ວໆໄປ ມັນອັນນັ້ນ. ຄືທຸກຄົນ ຕອນນີ້ເຮົາເວົ້າບໍ່ທັນສຸດຄວາມເທື່ອ ເຮົາມາເຈີອີກງູຂຽວໂຕໜຶ່ງເນາະ. ນີ້ຄືງູຂຽວຫາງໄມ້ ມີພິດຮ້າຍແຮງຄືກັນເດີໂຕນີ້ເດີ. ໂອ້ ໂຄດໃຫຍ່ ອາໂລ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 . ງູຂຽວຫຍັງຄືໃຫຍ່ແຮງ ພິລຶກພິໂລທຸກຄົນ. ນີ້ແຫຼະບັນຫາເວລາເຂົ້າປ່າທີ່ເຮົາຄວນລະວັງເນາະ. ໂອ້ໂຫ ໃຫຍ່ແຮງເນາະ ງູຂຽວຫາງໄມ້ເດີທຸກຄົນເດີ. ຄືຢ່າງທີ່ເຮົາບອກໄປເມື່ອກີ້ເນາະ ວິທີການຈຳແນກວ່າໂຕໃດມີພິດ ໂຕໃດບໍ່ມີພິດເນາະ. ເຮົາສັງເກດເບິ່ງຈາກລັກສະນະຂອງຫົວຂອງງູເນາະ ສາມາດຮູ້ໄດ້ເລີຍ. ຫົວຂອງງູທີ່ມີພິດເນາະ ຈະອອກກົມໆໃຫຍ່ໆແບບນີ້ເນາະ. ແລ້ວກໍຖ້າເປັນງູຂຽວກໍ ມັນຈະມີເປັນຫາງໄມ້ໆເນາະ ເອີ້ນວ່າງູຂຽວຫາງໄມ້. ໂຕນີ້ຄືມີພິດຮ້າຍແຮງເດີທຸກຄົນເດີ. ນີ້ຄືອຸປະສັກໃນການເຂົ້າປ່າ. ໂອ້ ກ້ອງເຮົາໄຟໝົດກ່ອນ ເຮົາກໍເລີຍວ່າບໍ່ໄດ້ຮູບງາມໆ. ນີ້ຄືພາບຈາກໂທລະສັບ. ໂອ້ໂຫ ໂອເຄ ໂອເຄ ທຸກຄົນ ເຮົາຊິບໍ່ລົບກວນມັນເນາະ ເຮົາຊິຫາທາງອອກໄປກ່ອນ. ໂອ້ ໂທ້ໆໆ ຕາກ້ອງເປັນຈັ່ງໃດ? ນີ້ ມື້ນີ້ປານີ້ບໍ່ຄ່ອຍໄດ້ຫຼາຍເນາະ ແຕ່ວ່າເຮົາໄດ້ອາຫານການກິນແມ່ນຫຍັງໄດ້ມາຫຼາຍຢູ່. ນີ້ຄືໂຕນີ້ເນາະ ໝາກແຂ້ງ ໝາກແຂ້ງ. ນີ້ ເວລາມາບໍ່ໃຫ້ເສຍຖ້ຽວເນາະ. ເບິ່ງປາໄດ້ຈັກໂຕ ຕາກ້ອງ ເບິ່ງ ເອົາມາພີ້ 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 ເບິ່ງ. ໂອ້ ກໍພໍໄດ້ກິນ ພໍໄດ້ກິນເນາະ ເອົາໄປທອດກິນສອງຄົນ. ນີ້ຄືສີມືຂອງຕາກ້ອງເດີ. ເຮົາໄດ້ປູໂຕໜຶ່ງກັບໄດ້ປາກັ້ງສອງໂຕ. ໂອເຄ ພໍໄດ້ກິນ. ເວລາເຂົ້າປ່າມັນກໍຊິປະມານນີ້ເນາະ ບໍ່ໄດ້ຢ່າງໜຶ່ງກໍໄດ້ຢ່າງໜຶ່ງນະ ຄືມາບໍ່ໃຫ້ເສຍຖ້ຽວເນາະ. ມື້ນີ້ຄືຍ້ອນວ່າ ຢ່າງທີ່ບອກໄປ ນ້ຳຂຸ່ນ ແລ້ວກໍບໍ່ຄ່ອຍໄດ້ປາ. ໂອເຄ ໂອເຄ ທຸກຄົນ ສຳລັບຄລິບນີ້ກໍເປັນຄລິບການຕາມຕິດຊີວິດຂອງເດັກນ້ອຍໃນຊົນນະບົດເນາະ ກໍຄືຕາມຕິດຊີວິດຂອງຕາກ້ອງນ້ອຍຂອງເຮົາເນາະ. ຄືເຮົາບໍ່ໄດ້ ສ່ວນຫຼາຍກໍຈະເປັນຕາກ້ອງເນາະ ບໍ່ຄ່ອຍໄດ້ອອກໜ້າກ້ອງປານໃດ. ມື້ນີ້ເພິ່ນຊວນມາ ກໍເລີຍວ່າເຮົາຖືໂອກາດນີ້ມານຳເຂົາເລີຍເນາະ. ນີ້ ແຕ່ວ່າໂຊກບໍ່ດີ ບໍ່ໄດ້ປາຫຼາຍປານໃດ. ໂອເຄ ໂອເຄ ທຸກຄົນ ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍໄວ້ ເວລາຂ້ອຍລົງຄລິບຈະໄດ້ເຫັນກ່ອນໃຜເນາະ. ໂອເຄ ແລ້ວເຈີກັນໃນຄລິບໜ້າ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ ສະບາຍດີຕາກ້ອງ ສະບາຍດີ.